3 ລ້ານປາຍ. ໂອ້ຍເນາະ ດວງດີນີ້ລາວກໍໄດ້ ດີໃຈນຳເພິ່ນແລ້ວຊະ ພີ່ນ້ອງເອີຍເນາະ. ເພິ່ນແລ້ວ ເພິ່ນກໍ ເຈົ້າກໍບໍ່ໄດ້ເຈດຕະນານັ້ນແຫຼະ ມາຊ່ວຍກໍໄດ້ ເພິ່ນບໍ່ດີ. ໂອ້ຍ ສາທຸແລ້ວຊະ ພີ່ນ້ອງເນາະ ຖືວ່າບິດບາງເນາະ ຟາດເຄາະບັດນີ້ ພີ່ນ້ອງເອີຍ. ເອົາ ລູກຊິເອົາມາລຸ້ນເດ້ນີ້. ເອົາເລີຍ. ພາຍ 100 ບໍ່ໄດ້ຖືກເລກແລ້ວ ລູກຊິລຸ້ນລົດມໍເຕີໄຊເດ້ນີ້. ນີ້ແຫຼະ. ເອົາ ເຂົາວ່າໄດ້ທີໜຶ່ງ ທີໜຶ່ງ ທີໜຶ່ງໝົດເລີຍຫັ້ນ. ທີໜຶ່ງ ທີໜຶ່ງ ທີໜຶ່ງ. ໂອ້ ລູກເກັບພາຍ 100 ມາລຸ້ນເດ້ ລູກຢາກໄດ້ລົດຈັກ ລົດຈັກລູກບໍ່ມີ ລູກບໍ່ມີ ຍັງບໍ່ມີລົດຈັກ ກໍເລີຍເກັບມາລຸ້ນນີ້. ເພາະວ່າເຫັນເຂົາເຈົ້າຖືກລາງວັນແລ້ວ ເຂົາໄດ້ລົດຈັກຫັ້ນນະ. ເອົາ ໂຕນີ້ບໍ່ ຢູ່ໃນເຂົາບໍ່? ບໍ່ ມັນຊິມີລາງວັນຢູ່ນີ້ແຫຼະ ລູກຊິແກະໃຫ້ເບິ່ງວ່າແຫຼະ. ບໍ່ມີອີກໂຕນີ້ກະ ໂຕນີ້ບາດສຸດທ້າຍເດ້ບາດນີ້ເດີ. ໂອ້ ສຸດທ້າຍແລ້ວ ສຸດທ້າຍແລ້ວ. ສາທຸເດີ ໃຫ້ໄດ້ເງິນເດີ. ໄດ້ເງິນ. ເອົາ ລ່ຳລວຍ ລ່ຳລວຍເດີ. ມີຫຍັງບາດນີ້? ແນ່ ໄດ້ກິນຟຣີໜຶ່ງແກ້ວນີ້. ເອົາ ຕົວະໄປເລີຍ. ໄປແລກກິນໂລດຮ້ານຄ້າ ໄດ້ໜຶ່ງແກ້ວນີ້. ເພິ່ນຊິສະສົມໄວ້ດອກວ່າໄດ໋. ໂອ້ ໜ້າຊິເປັນລົດ ໄປກິນເງິນເນາະ. ນົກມາຄັ້ງແລກເພິ່ນໄດ້ຊ່ຳນີ້ເນາະ. ນີ້ແຫຼະພີ່ນ້ອງເນາະ ຈັກຊິກະບອກ. ຟຣີ ຟຣີໜຶ່ງແກ້ວນີ້ເດ້. ພີ່ນ້ອງເນາະ ຕອນນີ້ເພິ່ນກຳລັງຂຸດກັນບຶນບັນ ບຶນບັນຢູ່ພີ່ນ້ອງເນາະ. ເອົາ ຫຼາຍຂຸມເຕີບແລ້ວເນາະ. ເອົາ ສະບາຍດີເດີພໍ່ແມ່ພີ່ນ້ອງ FC ເບິດສູ່ຄູ່ສູ່ຄົນເນາະ ພີ່ນ້ອງເອີຍ. ໂອ້ ຈັກທັງລູກທັງເຕົ້າກໍຊ່ອຍກັນ ພຶກດີເນາະ. ມັນກໍແລ້ວໄວແລ້ວນີ້ ມັນກໍແລ້ວໄວແລ້ວແບບນີ້. ລູກກໍເປັນພໍ່ລູກ ສົມວ່າລູກຊ່າງນີ້ດີເນາະ. ລອງຢ່າໄປ ລູກສາມ. ແມ່ນຢູ່ ຊ່ອຍກັນລະ. ພໍ່ຂຸດຊິໄປຈົກມືໃສ່ບໍ່ໄດ້ເດ້. ພໍ່ຂຸດ ບັດລູກເປັນຜູ້ຄວັດເນາະ. ເອົາ ດຽວໃຫ້ໄປລົງບ່ອນ ໃຫ້ມັນແລ້ວໄວ. ດຽວໄປລົງບ່ອນມືລົງເດີ ພໍ່ຂຸດຢູ່ຫາ ບໍ່ເຫັນເດ້. ຜູ້ ໂອ້ ຊ່ອຍພໍ່ຊ່ອຍຫຍັງໄດ້ເບິດເລີຍນີ້ເນາະ. ໂອ້ ນ້ອງສາຍຝົນ ໃຄແຕ່ວ່າມັນບໍ່ຮ້ອນປານໃດເນາະ. ແດດຢູ່ ແຕ່ວ່າມັນຫາກລົມແຮງ ມັນອາກາດເຢັນໆເດ້ມື້ນີ້. ພໍດີຂຸດມື້ນີ້ເນາະ. ອໍ ໝ່ອງນີ້ດິນແຮ່ດີເນາະ ແຮ່ເຮົາຕ້ອງເອົາສຽມຊື່ຫັ້ນແຫຼະ ຄອຍຕ້ອງນຳ ດິນຟາດເພິ່ນສັບເພິ່ນວ່າແປ້ນຜູ້ກິນຕ່ຳ. ນ້ອງສາຍຝົນ ໄປໃສນະ? ຮະ ຄືໄປລີ້ຢູ່ພຸ້ນລະບັດນີ້? ພີ້ ມາຢູ່ເຮືອນພີ້ ນີ້ໆ ມາເບິ່ງນີ້ ເພິ່ນເຮັດເຮືອນເຈົ້ານີ້. ດີແນ່ ເຮົາຂຸດປະມານໃດ ເດິກເນາະ ເອົາລົງເດິກເຕີບບໍ່ນີ້? ປະມານ 30 30 30 ເຊັນ. ຊ່ອຍກັນເພິ່ນກັນເນາະ ບ່ອນນີ້ ຄາຄືຂຸມນີ້ໄຄຢູ່ເດ້ເນາະ ມັນອ່ອນເດ້ຂຸມນີ້. ສະບາຍດີເດີນ້ອງສາຍຝົນ ມາໃສກິນນະ ສາກແບັດ ໄປນັ່ງຟັງເພງນຳໝູ່. ອໍ ນັ່ງຟັງເພງນຳໝູ່ ສາກໂທລະສັບໄວ້ຫັ້ນເລີຍ. ໂດຍ. ເອົາ ທັງອັນໄຟຟົງໄຟຟ້າເພິ່ນບໍ່ໄດ້ວ່າຈັ່ງໃດເດ້ບໍ່? ກໍບໍ່ຮູ້ແລ້ວ ວ່າບ່າວແຊນໂທຖາມ. ໂດຍ ຫາກັນເລີຍ ເພິ່ນຂຸດກໍພາກັນຂຸດ ກໍຊິໃກ້ຊິແລ້ວແຫຼະພີ່ນ້ອງເນາະ. ມີແຕ່ເພິ່ນຂຸດແລ້ວເພິ່ນກໍສົມເທຕີນເສົາຕີນຫຍັງໄວ້ເນາະ. ນ້ອງໃຫ້ຝົນແຕ່ງເຂົ້າແຕ່ງນ້ຳເພິ່ນກິນຮຽບຮ້ອຍແລ້ວບໍ່? ໂດຍ ກິນແລ້ວເນາະ ຍັງແຕ່ຕອນແລງພຸ້ນແຫຼະບາດ. ໃຊ້ສຽມ ສຽມຢູ່ຫັ້ນເນາະ. ຄືວ່າບໍ່ເຫັນສຽມນະ. ມັນຈະມີໝ່ອງອ່ອນ ໝ່ອງແຮ່ແດ່ພີ່ນ້ອງເນາະ. ໝ່ອງນີ້ກໍຊິໄຄແດ່ ເປັນບາງໝ່ອງ ໝ່ອງກໍດິນແຮ່. ຖ້າຂັນຫ້ອງກໍຂັນແບບນີ້ເລີຍ. ຮະ? ຂັນແບບນີ້ເລີຍ. ບໍ່ ຕ້ອງຂັນທາງເຮົານີ້ ຂັນທາງນີ້. ແມ່ນ ເອີ ຂັນທາງນີ້. ຂັນບ່ອນນີ້ເນາະ. ແລ້ວກໍບ່ອນນີ້ປະຕູເນາະ. ແລ້ວກໍບ່ອນນີ້ປະຕູອັນໜຶ່ງ ປະຕູຄົນລະຫ້ອງເລີຍ. ແມ່ນ ໆ ຕົກລົງ ຂັນຫ້ອງ ຫ້ອງນີ້ຫ້ອງໜຶ່ງ ຫ້ອງນີ້ຫ້ອງໜຶ່ງ. ເຈົ້າຈະທາງໃຕ້ທາງເໜືອບາດນີ້? ເອົາທາງນີ້ບໍ່? ໂອ້ ລາວຄົນເລືອກຫ້ອງແລ້ວ ເອົາທາງນີ້ວ່າຊັ້ນເນາະ. ເອົາເລືອກແລ້ວ ເລືອກແລ້ວ. ເອີ ມັກທາງນີ້ ໄປເຮັດມາເນາະ ຍ້າຍໄປຍ້າຍມາ ປ່ຽນໄປຊື້ຝັ່ງໄທ ເຮັດໄດ້ຊະ ໄປຊື້ຝັ່ງໄທເຮັດ ເອີ ເນາະ ເອີ. ວ່າເຮັດເຮືອນແລ້ວຊິລົງໄທບໍ່ລະ? ບໍ່ ບໍ່. ເຄີຍໄປເມືອງໄທຢູ່ບໍ່? ເຄີຍໄປ ເຄີຍໄປເນາະ. ໄປເທື່ອດຽວ ໄປເທື່ອດຽວ ໄປເທື່ອດຽວຫັ້ນແຫຼະ. ໄປແຕ່ອາຍຸຈັກປີ? ໄປແຕ່ 15 ບໍ່? ບໍ່ ປະມານ 19 19 ໄປເທື່ອດຽວແລ້ວເລີຍ. ເອີ ໄປເຮັດງານຫຍັງຢູ່ໄທ? ມັນຫຼາຍຢ່າງ ຫຼາຍຢ່າງ. ເຊື່ອມລາວຕາກຜ້າ. ເອີ ເຊື່ອມລາວ ເຊື່ອມຮາວຕາກຜ້າ. ໂດຍ. ງານເຊື່ອມກໍເປັນບໍ່ດຽວນີ້? ແລ້ວກໍຄິວຄໍເສື້ອເດ້. ຮະ? ຄິວຄໍເສື້ອນຸ່ງ ຄິວຄໍເສື້ອ. ແມ່ນ. ໂອ້ ສະແດງວ່າເຮັດງານຫຼາຍດີແທ້ເນາະນີ້. ເອີ ໄປກັບໝູ່ນີ້ບໍ່? ຫຼັງຈາກຫັ້ນນະກໍບໍ່ໄດ້ໄປເລີຍບາດນີ້. ເອີ. ຕາມໄປຢູ່ໄທບໍ່ຮູ້ທາງເມືອ. ຖ້າໄປຢູ່ໄທນະບໍ່ຮູ້ທາງກັບບໍ່? ໂດຍ. ເອົາ ໃຜພາມາ ພາມາຊະບາດນີ້ ໝູ່ບໍ່? ກໍຮູ້ຈັກໝູ່ຄົນລາວຄືກັນ. ເອີ ເມືອນຳເຂົາ ເມືອນຳເຂົາ. ຊັ້ນລະບໍ່ຈັກເລີຍ. ເຂົາມີເບີລົດເດ້. ເອີ ເອົາເບີລົດນຳເຂົາ. ສຳບາຍລະ. ເອີ ໄປກໍໄປນຳໝູ່ເນາະ ມາກໍມານຳໝູ່. ເອີ. ເອົາ ກະ ເພິ່ນກະຈັດສະຖານທີ່ໄປເລື້ອຍໆ ພີ່ນ້ອງເນາະ. ເບິ່ງຊົມນຳກັນ ດຽວຈະອັບເດດໃຫ້ພີ່ໃຫ້ນ້ອງໄດ້ເບິ່ງນຳກັນມື້ນີ້ ພີ່ນ້ອງເນາະ. ເອີ ລົມແລ້ວພີ່ນ້ອງເອີຍ ມື້ນີ້ອາກາດເຢັນຊ້ຳ. ໝາກມ່ວງຫົດແລ້ວບໍ່ນ້ອງ? ແຕ່ເຊົ້າພຸ້ນ ຫົດແລ້ວເນາະ. ຈັກເທົ່າໃດຄຸແລ້ວຫົດ. ອໍ ອໍ ຕົ້ນດອກບົວ ຕົ້ນດອກບົວກະຕອນເຊົ້າຕອນແລງ ຕົ້ນດອກບົວ ຕົ້ນດອກບົວກະໂອເຄແລ້ວ ມັນຊຸ່ມຢູ່ເດ້. ບາງມື້ຫົດກະໄດ້ ຫົດຕອນເຊົ້າແລ້ວກະຢາຕອນແລງ ຫົດຕອນແລງກະຢາຕອນເຊົ້າ ຈັ່ງຊີ້ກະໄດ້ຢູ່ ເພາະວ່າມັນເລີ່ມຕິດເບິດແລ້ວເດ້. ຄືໄປຢູ່ຮົ່ມມານີ້ ຮະ? ຄືມາຢູ່ແດດອັນນີ້? ມາເບິ່ງພໍ່ບໍ່? ແຕ່ວ່າລູກຊ່າງແລ້ວເນາະ. ຄືບໍ່ຢູ່ນຳແມ່ລະ? ແມ່ໄປຫາມົດແດງ. ອໍ ໄປຫາແຍ່ໄຂ່ມົດແດງ. ເຈົ້າ. ໂອ້. ເອີ. ເນາະ ເລີ່ມຊິໄດ້ແລ້ວ ຂຸມນີ້ໄດ້ແລ້ວ ຂຸມນີ້ເນາະ ໄດ້ແລ້ວຂຸມນີ້ ຂຸມນີ້ຕໍ່ ໄປຕຽມດິ. ທາງແມ່ຕູ້ຜູ້ນັ້ນເພິ່ນກໍມານັ່ງເບິ່ງພີ່ນ້ອງເນາະ. ເອີ ເອົາ ດຽວອັບເດດໃຫ້ເບິ່ງໄປເລື້ອຍໆ ພີ່ນ້ອງເນາະ. ສຳລັບເຮືອນນ້ອງສາຍຝົນ ພີ່ນ້ອງເນາະ ເຮົາກໍຢູ່ນີ້ຈົນຄ່ຳພຸ້ນແຫຼະ ພີ່ນ້ອງເອີຍ. ໃສ່ຕຸ່ມໆ. ອັນນີ້ ຕົວນີ້ດິນແຮ່ໜ້ອຍໜຶ່ງຕົວນີ້ເນາະ ແຂງໄດ໋ຕົວນີ້. ຕ້ອງເອົາສຽມຕົວກ້າໆເນາະ ຕົວລຳໃຫຍ່ໆມັນເຂົ້າຄັກ. ຄືມື້ນັ້ນນະ ຄືວ່າເຈົ້າບໍ່ໄປເຫັນອັນນ່າ ນ້ອງອາເບີຍເພິ່ນນະ? ໂດຍ. ເອີ ເຈົ້າມາແຕ່ໃສນະ? ໄປຫາຫົກງົວ. ໄປ ປຫາງົວ ຫົກງົວແລ້ວກະ ໂອ້ ໄປພໍ້ເພິ່ນຢູ່ຫັ້ນ. ເລີຍຕິດຕາມໃນເພຈອັນນັ້ນ ໃນຊ່ອງພວກອ້າຍນະ ຕິດຕາມວ່ານ້ອງເບີຍຫາຍ ແລ້ວກະ ແມ່ນ ຮູ້ສຶກວ່າ ໂອ້ ຜູ້ນີ້ແລ້ວວ່າ ແມ່ນແລ້ວນີ້ວ່າ ແມ່ນແລ້ວເນາະ ຊວນຄຸຍກັນຈົນເຫິງເຕີບແລ້ວ ຊິພາລາວຂຶ້ນລົດ ແລ້ວກະຊິເມືອສົ່ງຢູ່ພີ້ແຫຼະ ເບິ່ງຫາເພິ່ນຢູ່ຕົ້ນເພິ່ນຍ່າງມາ ເພິ່ນ ໂອ້ ມາເຂົ້າໃຫ້. ໂດຍ ໂດຍ ສະແດງວ່າອ້າຍເພິ່ນເປັນຜູ້ພົບ ເປັນຄົນແລກເລີຍພີ່ນ້ອງເນາະ. ໂດຍ ເພິ່ນອອກມາແຕ່ ຈັກມາແຕ່ໃສ ມາແຕ່ປ່າ ມາແຕ່ຜັກໜາມຜັກນີ້ ແບບເພິ່ນຖືມາໝົດເນາະ. ໂດຍ ເພາະອະໄລກໍມື້ນັ້ນພາກັນຫາກັນແບບວ້າວຸ່ນເລີຍນະມື້ນັ້ນ. ແມ່ນ ທັງບ່າວຫຼ້າ ທັງບ່າວສັນຍາ ທັງຊາວບ້ານເພິ່ນກໍຖາມທຸກຄົນນະ ວ່າໄດ້ກະ ພໍດີວ່າອ້າຍເພິ່ນໄປພົບພໍ້ກໍເລີຍຈັກຊວນຄຸຍ ແລ້ວກໍມາສົ່ງເຮືອນລຸງໂຈຍພີ້ເນາະ. ສົ່ງໃຫ້ບ່າວຫຼ້າ ບ່າວພອນ ບ່າວຫຼ້າ ບ່າວພອນ. ໂດຍ ອໍ ແຕ່ວ່າເຮົາຍັງບໍ່ໄດ້ເຂົ້າໄປຫານ້ອງເພິ່ນມື້ນີ້ ຍັງບໍ່ໄດ້ໄປຢູ່ພີ່ນ້ອງເນາະ. ຈັກເພິ່ນຊິໄປບໍ່ ບ່າວແສນມື້ນີ້ເນາະ. ດຽວຈະອັບເດດໃຫ້ພີ່ນ້ອງເບິ່ງນຳກັນພີ່ນ້ອງເນາະ. ຖ້າວ່າໄດ້ໄປກະລຸ້ນຕິດຕາມຮັບຊົມເບິ່ງໃນຄລິບເດີພີ່ນ້ອງເນາະ. ໂອ້ ອ່ອນຄັກເນາະດິນເນາະ ບ່ອນນີ້ເປັນດິນຫຼາດ. ດຽວອັບເດດໃຫ້ພີ່ນ້ອງເບິ່ງຕອນຕໍ່ໄປພີ່ນ້ອງເນາະ. ໂດຍ ພີ່ນ້ອງເນາະ ເອົາ ຫຼັງຈາກກິນເຂົ້າກິນນ້ຳແລ້ວ ເພິ່ນກະພາກັນເຮັດຫຍັງບຶນບັນບຶນບັນຢູ່ພີ່ນ້ອງເນາະ. ຕອນນີ້ກະເພິ່ນຊິເອົາປູນເນາະ ເທປູນລົງແລ້ວເນາະ. ໄດ້ເທົ່າໃດ? ໄດ້ສ້າງເປັນເລື່ອງເນາະ. ນີ້ ຖາມເບິ່ງຢູ່ເນາະ ຖາມໄດ້ຍິນຂ່າວວ່າຢູ່ບໍ່? ຂ່າວວ່າບໍ່ຕິດເກີດອຸບັດຕິເຫດກໍໄດ້ລອງເບິ່ງເນາະ ລອງເບິ່ງ. ອັນນີ້ຄູ່ກໍລະນີວ່າເຮັດຖືກໜັກກວ່າຊ້າງອີກວ່າ. ຕົວນີ້ຍັງບໍ່ໄດ້ເນາະ ແຂງຢູ່ເນາະ. ເທຮຽບຮ້ອຍແລ້ວພີ່ນ້ອງເນາະ ແຕ່ຮອດມື້ກະຍົກຂຶ້ນບາດນີ້ເນາະ. ຄືກັນລູກກະນີ້ລະ ຕຸ ລູກກະຄືກັນນີ້ ໄດ້ລາງວັນນີ້ນີ້. ແຕ່ມັນຄືຈະມາອອກ 164 ເນາະ ເປັນສາມໂຕເນາະ. ເທປູນໃຊ່ແລ້ວ ເລກສາມໂຕເທົ່າໃດ 18 ລ້ານ. ແມ່ນລະເນາະ ແມ່ນລະ ຖ້າມັນຖືກເລກສາມໂຕກະເບິ່ງ ແຕ່ພໍວ່າ ເອົ້າ ມື້ນີ້ຕອນຄຸຍກັນວານນີ້ນະ ລາວວ່າ ຖ້າລົດອອກ ແຕ່ວ່າຖ້າວ່າ 2-3 ມື້ພຸ້ນໃດ ຂ້ອຍຍັງຊິມາຈ່າຍເງິນໃຫ້ ຫຼືວ່າຈ່າຍເບິດບໍ່ ຫຼືວ່າບໍ່ຈ່າຍເບິດກະດຽວອີງຕາມຫາເງິນໄດ້ ລາວວ່າ ເພິ່ນຈະກູ້ເພິ່ນຢືມ ເວົ້າແບບນີ້ ພໍ່ໃຫຍ່ນັ້ນນະ ມັນຕື່ນເຊົ້າມາມື້ນີ້ວ່າ ເອົາມາພໍ້ກັນເບິດແຫຼະ. ໂອ້ໂຫ ນີ້ຜູ້ຊ່ວຍເນາະ ເພິ່ນກະ 3 ລ້ານປາຍ ໂອ້ຍເນາະ ດວງດີນີ້ລາວກະໄດ້ ດີໃຈນຳເພິ່ນແລ້ວຊະ ພີ່ນ້ອງເນາະ. ເພິ່ນແລ້ວ ເພິ່ນກະ ແລ້ວກະບໍ່ໄດ້ໂຄສະນາ ນັ້ນແຫຼະ ມາຊ່ວຍກະໄດ້ ເພິ່ນບໍ່ມີ ໂອ້ຍ ສາທຸແລ້ວຊະ ພີ່ນ້ອງເນາະ ຖືວ່າບິດບາງເນາະ ຟາດເຄາະບາດນີ້ ພີ່ນ້ອງເອີຍ. ກະເຮັດແລ້ວກະບໍ່ໄດ້ມີຫຍັງເດ້ ເຮັດແລ້ວປະ ເນາະ. ແມ່ນ ແຕ່ມື້ຖ້າຍໍພຸ້ນເດ້ເນາະ ຖ້າຍໍພຸ້ນແຫຼະ ເອົາ ພີ່ນ້ອງເນາະ. ແຕ່ກໍຈັງວ່າຊິໄດ້ເມືອກ່ອນ ແດດເລີຍເນາະ. ເຮີ້ຍ ບໍ່ພໍບໍ່? ຍັງໜ້ອຍໜຶ່ງ. ໂອ້ ຊ່ອຍດີເນາະ ລູກກະເນາະ. ເຮົາກໍຖືວ່າມື້ນີ້ເດີພີ່ນ້ອງເນາະ ທັງບ່າວເຜີຍກະກັບບ່າວແສນກະຊິໄດ້ພາກັນກັບເມືອກ່ອນພີ່ນ້ອງເນາະ. ອາດຊິບໍ່ໄດ້ໄປຫາທາງນ້ອງເຫວີຍເພິ່ນດອກພີ່ນ້ອງເນາະ ເພາະວ່າມັນກະຄ່ຳຫັ້ນນະ ເພາະວ່າເຮົາກະບໍ່ມີງານແດ່ຫັ້ນນະເນາະ ພີ່ນ້ອງເນາະ ກະຖືວ່າບໍ່ໄດ້ເຂົ້າໄປ ຜູ້ໃດພີ່ນ້ອງເອີຍເນາະ ຖ້າວ່າໃຫ້ໄດ້ເປັນທີ່ພັກທີ່ເຊົາຊະກ່ອນ ຈຶ່ງຊິເຂົ້າໄປຫາເພິ່ນເນາະ ເພາະວ່າທາງບ່າວແສນເພິ່ນກໍມີງົບຈຳນວນໜຶ່ງທີ່ວ່າຈະຊ່ອຍນ້ອງເພິ່ນຫັ້ນນະເນາະ. ເຮົາກໍຖືວ່າມັນພະຍາຍາມໂອ້ລົມທັງຍອດຜູ້ໃຫຍ່ບ້ານແຫຼະ ເພິ່ນວ່າມາບໍ່ໄດ້ ລູກບ້ານວ່າມາບໍ່ໄດ້ ເຮົາກໍ ແລະ ພີ່ນ້ອງເອີຍເນາະ ເບິ່ງຊົມກັນໄປເລື້ອຍໆ ຕິດຕາມເບິ່ງໄປເລື້ອຍໆ ພີ່ນ້ອງເນາະ ວ່າເພິ່ນເຮັດແບບໃດແບບໃດ ກໍໃຫ້ເພິ່ນທັງບ່າວຫຼ້າເພິ່ນ ທີມງານເພິ່ນຈັດແຈງເອົາ ພີ່ນ້ອງເນາະ. ເຮົາກໍຢາກໃຫ້ນ້ອງເພິ່ນມາຢູ່ພີ້ ແຕ່ວ່າມັນກໍມາບໍ່ໄດ້ ກໍເຮົາກໍມີແຕ່ອັບເດດ ຫຼືວ່າຖ່າຍເຮືອນຕູ້ໂຈຍກັບນ້ອງສາຍຝົນນີ້ແຫຼະ ພີ່ນ້ອງເນາະ. ຖືວ່າບໍ່ໄດ້ເຂົ້າໄປຫານ້ອງເພິ່ນ ພີ່ນ້ອງເນາະ. ຖ້າວ່ານ້ອງເພິ່ນມາພີ້ກໍຊິຖ່າຍໃຫ້ພໍ່ແມ່ພີ່ນ້ອງນັ້ນຢູ່ ພີ່ນ້ອງເນາະ. ຄືຊິບໍ່ໄດ້ເຂົ້າໄປຫານ້ອງເພິ່ນດອກ ເພາະວ່າເຮົາກໍບໍ່ມີຫຍັງກ່ຽວຂ້ອງກັບນ້ອງເພິ່ນຫັ້ນນະ ເພາະວ່າກໍເປັນຫ່ວງນ້ອງເພິ່ນ ແລ້ວກໍເຫັນມາທາງຄລິບເພິ່ນກໍພານ້ອງເພິ່ນໄປຊື້ໂທລະສັບຂ້າງໃນແລ້ວເນາະ. ມີແຕ່ວ່າປ່ອຍໃຫ້ທາງເຂົາ ບ່າວຫຼ້າ ບ່າວສັນຍາເນາະ ຫຼືວ່າທາງບ່າວພອນເພິ່ນເຂົ້າໄປນັ້ນ ກໍໃຫ້ເພິ່ນບໍລິຫານ ຫຼືວ່າພົວພັນກັບນ້ອງເພິ່ນ ຫາປູກກະຕອກກະຕ໊ອບກໍວ່າກັນໄປ ພີ່ນ້ອງເອີຍເນາະ. ເຮົາກໍຊິເບິ່ງ ອັບເດດເບິ່ງຢູ່ ພີ່ນ້ອງເນາະ ກໍຄອຍເບິ່ງໃນຢູທູບ ຕາມເພິ່ນເບິ່ງເນາະ ວ່າເປັນຈັ່ງໃດ ກໍຍິນດີນຳທີ່ວ່າເພິ່ນເນຍຊິໄດ້ກະຕອກກະຕ໊ອບເນາະ ໄດ້ໂທລະສັບ ພີ່ນ້ອງເນາະ. ຖ້າວ່າມີຜູ້ຫຼັກຜູ້ໃຫຍ່ຢາກໃຫ້ໄປຊ່ອຍ ກະທາງບ່າວເຜີຍກໍຍິນດີເປັນສະພານບຸນເດີ ພີ່ນ້ອງເນາະ. ຕິດຕາມເບິ່ງນ້ອງມາກ່ອນ ຂໍໃຫ້ວ່ານ້ອງເພິ່ນມີທີ່ພັກທີ່ເຊົາກ່ອນ ພີ່ນ້ອງເນາະ. ທາງບ່າວເຜີຍກັບບ່າວແສນກໍຍັງຊິເຂົ້າໄປຫາເພິ່ນອີກເທື່ອຢູ່ ເພາະວ່າມີງົບຊື້ເຄື່ອງໃຊ້ຄົວເຮືອນໃຫ້ເພິ່ນແຫຼະ ພີ່ນ້ອງເນາະ. ຕອນນີ້ເພິ່ນຍັງບໍ່ມີບ່ອນພັກທີ່ເຊົາ ກໍເລີຍບໍ່ໄດ້ໄປ ພີ່ນ້ອງເອີຍເນາະ. ມີແຕ່ທາງໃຫ້ປ່ອຍທາງບ່າວຫຼ້າເພິ່ນດຳເນີນການບັດນີ້ ທາງເຮົາກໍພະຍາຍາມສຸດໆແຫຼະ ພີ່ນ້ອງເນາະ ທີ່ວ່າຈະດຶງນ້ອງເພິ່ນມາຢູ່ພີ້ ມາພັກມາເຊົາຢູ່ພີ້ ກໍຖືວ່າມາບໍ່ໄດ້ເນາະ. ທາງນາຍບ້ານກໍວ່າອີງໃສ່ທາງລູກບ້ານແດ່ເນາະ. ເຮົາກໍບໍ່ຊົມຊິເວົ້າແຫຼະ ພີ່ນ້ອງເອີຍເນາະ ເຮົາກໍພະຍາຍາມແຫຼະ. ຈັ່ງວ່າຜູ້ໃຫຍ່ບ້ານບໍ່ໃຫ້ມາ ຈັ່ງວ່າລູກບ້ານບໍ່ໃຫ້ມາ ມັນກໍຄືເວົ້າຫັ້ນແຫຼະ ພີ່ນ້ອງເນາະ ມັນກໍມີຜູ້ທີ່ວ່າບໍ່ຢາກໃຫ້ມາຢູ່ຫັ້ນນະ. ນັ້ນແຫຼະ ພີ່ນ້ອງເນາະ ກໍເບິ່ງເອົາໃນຄລິບເດີ ພີ່ນ້ອງ ນ້ອງ FC ເນາະ ວ່າມັນເປັນຈັ່ງໃດມາຈັ່ງໃດ ກໍເພາະວ່າເຂດນີ້ກໍເປັນຂອງທາງບ່າວຫຼ້າເພິ່ນເນາະ ເຂດທາງບ່າວຫຼ້າເພິ່ນ ເພິ່ນວ່າຈັ່ງໃດກໍ ເອົາ ເບິ່ງໄປຕາມກັນນີ້ແຫຼະ ພີ່ນ້ອງເນາະ. ເອົາ ສຳລັບຄລິບນີ້ທາງບ່າວເຜີຍກໍຊິໄດ້ຂໍໂຕຈົບຄລິບແລ້ວ ພີ່ນ້ອງເນາະ. ພົບພໍ້ກັນຄລິບໜ້າ ຄລິບຕໍ່ໄປ ພີ່ນ້ອງເນາະ ຫຼືວ່າມື້ຕໍ່ໄປ. ຜິດພາດປະການໃດກໍຂໍໂທດຂໍອະໄພເດີ ພໍ່ແມ່ພີ່ນ້ອງເນາະ. ອັບເດດເຮືອນນ້ອງສາຍຝົນ ເນາະ ປະຕູເນາະ ປະຕູ. ໂດຍ ສະບາຍດີ. ເອີ ສະບາຍດີລູກ. ຍັງອັນນີ້ ເອົາ ລູກຊິເອົາມາລຸ້ນເດ້ນີ້. ເອົາເລີຍ ພາຍ 100 ບໍ່ໄດ້ຖືກເລກແລ້ວ ລູກຊິລຸ້ນລົດມໍເຕີໄຊເດ້ນີ້. ບໍ່ໃຊ່ ນີ້ແຫຼະ. ເອົາ ມື້ນັ້ນເຂົາວ່າໄດ້ທີໜຶ່ງ ທີໜຶ່ງ ທີໜຶ່ງໝົດເລີຍຫັ້ນ. ທີໜຶ່ງ ທີໜຶ່ງ ທີໜຶ່ງ. ໂອ້ ລູກເກັບພາຍ 100 ມາລຸ້ນເດ້ ລູກຢາກໄດ້ລົດຈັກ ລົດຈັກລູກບໍ່ມີ ລູກບໍ່ມີ ຍັງບໍ່ມີລົດຈັກ ກໍເລີຍເກັບມາລຸ້ນນີ້. ເພາະວ່າເຫັນເຂົາເຈົ້າຖືກລາງວັນແລ້ວ ເຂົາໄດ້ລົດຈັກຫັ້ນນະ. ເອົາ ໂຕນີ້ບໍ່ ຢູ່ໃນເຂົາບໍ່? ບໍ່ ມັນຊິມີລາງວັນຢູ່ນີ້ແຫຼະ ລູກຊິແກະໃຫ້ເບິ່ງພຸ້ນແຫຼະ. ເພາະວ່າຊິໄດ້ບໍ່ຄືບໍ່ໄດ້ນີ້ ມັນຕ້ອງມີ. ແລ້ວຄັນວ່າມີລາງວັນເປັນແລ້ວ ມັນກໍມີຮູບລົດຈັກ ແລ້ວກໍຮູບໂທລະທັດ ຫຼືວ່າມີເງິນ. ໂອ້ ແນວນີ້ແນວນັ້ນ. ໂອ້ຍ ບໍ່ໄດ້ເດ້ ລູກເອົາມາເດ້ໂຕນີ້. ເນາະ ເທື່ອໄດ້ລົດຈັກກໍມີເດ້ ປະຕູເນາະ. ຜູ້ລາງຄົນກໍໄດ້ສອຍທອງເນາະ. ກໍມີລາງວັນທີ່ບອກ ເພິ່ນບອກຂວດແລ້ວເດ້. ເດ້ນະ ປະຕູ ເພິ່ນເລີຍເອົາມາໃຫ້ເບິ່ງ ມີຫຍັງນີ້. ເຮົາກໍຕ້ອງລຸ້ນໄດ໋ ມັນມີຄົນຖືກມາໄດ້ນີ້. ນີ້ເດ້ ມີລົດຈັກ ແລ້ວກໍມີເງິນສົດນີ້. ໂອ້ ພີ່ນ້ອງເອີຍເນາະ ນີ້ ນີ້ເດ້ ເດ້ ມີຮູບລົດຈັກນີ້ ມີເງິນສົດນີ້. ໂອ້ ລົດຈັກ ເງິນສົດນີ້ ແລ້ວກໍອັນດື່ມພີອີກ M100 ນີ້. ອ້ ບໍ່ທຳມະດາເດ້ເພິ່ນໃຫ້ນັ້ນນະ. ເອີ ເນາະ. ກິນທຸກເທື່ອເຮົາກໍຕ້ອງລຸ້ນເດ້ ເທື່ອມັນເທື່ອກະ ບໍ່ຮູ້ຈັກອີ່ຫຍັງ. ລວງເຂົ້າເຮົາກໍມີ. ຄັນວ່າໄດ້ພາຕົວນັ້ນ ຄັນໄດ້ຈາກນັ້ນໄປຍື່ນໄດ້ແມ່ນບໍ່? ຍື່ນໄດ້ເລີຍ. ເພິ່ນພາໄປເອົາເລີຍ. ພາເກັບເອົາແລ້ວບາດນີ້. ຫາລອງເບິ່ງ ເທື່ອໂຊກເຂົ້າຂ້າງເຮົາກໍມີເດ້ເນາະ. ໂດຍ. ເຫັນແລ້ວບໍ່ ຕູ້ບໍ່ເຫັນບໍ່ ອັນນ່າ ໂຊກເຂົ້າຂ້າງເພິ່ນນະ. ໂອ້. ຂັບລົດມາຊ່ຽວຊົນບ່າວຈິດ ບາດນີ້ເພິ່ນຖືກເລກ ຖືກເລກ ເລກ 18 ລ້ານ ກໍມາຈ່າຍຄ່າລົດຫັ້ນເລີຍ. ໂອ້ ວ່າເນາະ. ເພິ່ນສັກຊື່ບໍ່ໄດ້ທຳລາຍໝູ່ຄູ່ເດ້. ໂດຍ ເອົາ ກໍຖືວ່າ ນັ້ນແຫຼະເພິ່ນໄດ້ ດີໃຈນຳເພິ່ນ ດີໃຈນຳເພິ່ນເນາະ ເພິ່ນເນາະ. ໂດຍ ເຮົາກໍສູ້ໆໄປເດີ ເຮົາກໍໄດ້. ມີຢູ່ຈັກຜານີ້? ມີຢູ່ຫ້າຜາ. ລອງລຸ້ນເບິ່ງວ່າມັນຊິມີບໍ່ຫ້າຜານີ້. ນີ້ມາຈາກໃສນີ້ນະ? ເອົາປະຕູງັດເປັນບໍ່ນີ້? ງັດໃຫ້ພວກຂາວໆນີ້ອອກມານີ້. ເອົາເຫຼັກນີ້ງັດນີ້. ລຸ້ນເບິ່ງ. ບໍ່ ນັ່ງໂລດ ບໍ່ຫຍັງ ງິດໆເບິ່ງ. ງິດໄດ້ບໍ່ປະຕູ? ຕະປູແລ້ວເນາະ. ຕະປູແລ້ວ ຕະປູໃນຄຸແລ້ວພຸ້ນ ຄຸຂອງປະຕູ. ເອົາມາລຸ້ນເບິ່ງນຳກັນນີ້ວ່າຊິໄດ້ບໍ່ ຄືບໍ່ໄດ້ນີ້. ຫ້າຜາຊິບໍ່ມີບໍ່ນີ້? ໄດ້ເງິນກໍໄຄຢູ່. ເອົາພີ້ ເອົາພີ້ ເອົາຂ້ອຍ. ລູກລຸ້ນນະ ໄດ້ເງິນກໍຄືໄດ້ ໄດ້ເງິນບໍ່ຄືຊິໄດ້ລົດຈັກນີ້. ອັນນີ້ ເຮີ້ຍ ເຮີ້ຍ ຮຶບ ເຮີ້ຍ ເບິ່ງຫາ ອອກກ່ອນນະ. ໂອ້ຍ ເບິ່ງຫາ ຂໍຂອບໃຈວ່າລຸ້ນຜາຕໍ່ໄປນີ້. ໂອ້ຍ ບໍ່ໄດ້ຕົວນີ້. ເອົາຕົວນີ້ວ່ານີ້ ບໍ່ໄດ້ ບໍ່ມີຫຍັງອັນນີ້. ເບິດຫ້າຜາຫົກຜາ ຊິບໍ່ມີບໍ່ລາງວັນເນາະ. ເງິນສົດກໍຍັງໄຄຢູ່ເດ້. ອັນນີ້ກະເບິ່ງ ໃສ ໄດ້ແລ້ວບໍ່? ອັນນີ້ກະບໍ່ມີອີກ ອັນນີ້ກະ ເອົາແລ້ວ ຜານີ້ບາດນີ້. ບຸນວາສະໜາຖືກລົດບາດນີ້ເດີ. ຂໍໃຫ້ຖືກວ່າເປັນເງິນ ໃຫ້ໄດ້ແດ່ ເປັນເງິນເປັນຫຍັງກໍໄດ້ຢູ່ເດ້ເນາະ. ບໍ່ມີອັນນີ້ກະ ເອົາແລ້ວ. ໂອ້ ຫາຕົວນີ້ບາດນີ້. 100 ຜາມັນຊິມີຢູ່ບໍ່ຈັກຜາໜຶ່ງເນາະ? ຢ້ານບໍ່ມີ. ເຮີ້ຍ ບໍ່ມີອີກຕົວນີ້ກະ. ຕົວນີ້ບາດສຸດທ້າຍເດ້ບາດນີ້ເດີ. ໂອ້ ສຸດທ້າຍແລ້ວ ສຸດທ້າຍແລ້ວ. ສາທຸເດີ ໃຫ້ໄດ້ເງິນເດີ. ໄດ້ເງິນ. ເອົາ ລ່ຳລວຍ ລ່ຳລວຍເດີ. ມີຫຍັງບາດນີ້? ຫື ແນ່ ໄດ້ກິນຟຣີໜຶ່ງແກ້ວນີ້. ເອົາຕູ້ເອົາໄປເລີຍ. ໄປແລກກິນເລີດຮ້ານຄ້າ ໄດ້ໜຶ່ງແກ້ວນີ້. ເພິ່ນຊິສະສົມໃຫ້ດອກບໍ່ໄດ້. ໂອ້ ໜ້າຊິເປັນລົດ ໄປກິນເງິນເນາະ. ນົກຄັ້ງແລກເພິ່ນໄດ້ຊ່ຳນີ້ເນາະ. ນີ້ແຫຼະພີ່ນ້ອງເນາະ. ຈັກຊິກະບໍ່ ຟຣີໜຶ່ງແກ້ວນີ້ເດ້. ເດ້ ນີ້ຊິບອກວ່າຟຣີໜຶ່ງແກ້ວໂລດນີ້. ໄປເກັບໄວ້ນີ້. ປະຕູກໍໄປໃຫ້ຮ້ານ ໃນຮ້ານໃນບ້ານນີ້ບໍ່ມີ. ເພິ່ນບໍ່ຮັບບໍ່? ມັນຕ້ອງຮ້ານໃຫຍ່ເນາະ. ບໍ່ ຮ້ານໃຫຍ່ ຮ້ານໃຫຍ່. ໄປຮ້ານໃຫຍ່ເກັບໄວ້ ຜາເກັບໄວ້. ເຮົາເຖື່ອສະສົມ ເຖື່ອເຮົາໄດ້ອີກແກ້ວໜຶ່ງກໍມາລວມກັນ ກໍໄປໄດ້ສອງແກ້ວ. ເບິ່ງຄືນຫັ້ນຄືພໍປະຢູ່ ຫ້າຜາຈັ່ງມີຫ້າເນື້ອ ຫ້າຜາໄດ້ໜຶ່ງ. ໂອ້ ພໍໄປເບິ່ງຫັ້ນກໍຄືວ່າຫຼາຍ. ໄປໃສອີກຫັ້ນນະ? ໄປລຸ້ນເບິ່ງນີ້ໄດ້ໄດ້. ເອົາ ເຮົາກໍຊື້ມາກິນ ເຮົາຕ້ອງສ່ຽງເບິ່ງເດ້. ບາງເທື່ອມັນໄດ້ເດ້ພີ່ນ້ອງເອີຍເນາະ. ເອົາ ໂອເຄພີ່ນ້ອງເອີຍເນາະ. ໂອ້ຍ ວ່າຢາກໄດ້ລົດຈັກບາດບໍ່ໄດ້ຊ້ຳເນາະ. ມີແຕ່ຜາເປົ່າ ບາດໄດ້ ໄດ້ກໍໄດ້ ລືມຟຣີຂວດໜຶ່ງ. ເອົາ ຍັງດີຢູ່ ເທົ່າໄດ້ຂວດໜຶ່ງ. ເອົາ ພີ່ນ້ອງເອີຍເນາະ ພົບພໍ້ກັນໃໝ່ເດີພີ່ນ້ອງເອີຍເນາະ. ສຳລັບຄລິບນີ້ຂໍຕົວລ່ຳລາພໍ່ແມ່ພີ່ນ້ອງໄປສາກ່ອນແລ້ວເນາະ. ຂໍກ່າວຄຳວ່າສະບາຍດີເດີພີ່ນ້ອງເດີ ສະບາຍດີ. ຜູ້ທັງນ້ອງສາຍຝົນເພິ່ນຊ່ອຍກັນຂຸດແລ້ວພຸ້ນ. ຜູ້ຕູ້ກໍຜູ້ໄປຫາຜາຮຽບຮ້ອຍແລ້ວບາດນີ້. ເອົ້າ ໂອ້ຍ ຄືຊິເຫັນຫຼາຍຢູ່ດອກເນາະ. ເອົາ ພີ່ນ້ອງເອີຍເນາະ ແລ້ວຄລິບນີ້ສະບາຍດີເດີພີ່ນ້ອງເດີ.